ສະບາຍດີທຸກໆຄົນເນາະ, ມື້ນີ້ເອງ ສົມຈິດກັບມາເລົ່າຕໍ່ໃນ EP ທີ 2 ເນາະ. ຫຼັງຈາກທີ່ຊ່ວງກ່ອນຫັ້ນເວົ້າ EP ທີ 1 ແລ້ວເນາະ, ມື້ນີ້ກໍຈະມາຕໍ່ເລື່ອງທີ 2 ເປັນ EP ທີ 2 ເນາະ. ເລື່ອງທີ 2 ນີ້ກໍຈະເປັນເລື່ອງຜີດອຍສຸເທບເນາະ, ທີ່ວ່າເປັນເລື່ອງເລົ່າຢູ່ປະເທດໄທເນາະ ທີ່ຈະເອົາມາເລົ່າໃຫ້ທຸກຄົນຟັງເນາະ. ເຊິ່ງມື້ນີ້ກໍເລົ່າເດິກເຕີບເນາະ, ກໍເພາະວ່າຢາກໄດ້ບັນຍາກາດເນາະ, ໄດ້ບັນຍາກາດຄືຄລິບທຳອິດ ສົມຈິດເວົ້າຕອນທ່ຽງເນາະ, ມັນບໍ່ຄ່ອຍແບບໄດ້ບັນຍາກາດປານໃດ. ເລື່ອງນີ້ກໍເລີຍມາເວົ້າຕອນນີ້ເວລາ 10 ໂມງເນາະ, 10 ໂມງປາຍໜ້ອຍໜຶ່ງເນາະ, 10 ໂມງປາຍ 3 ແລ້ວກະພໍດີມື້ນີ້ຖືກປະຈຳການແດ່ ກໍເລີຍມາເລົ່າຢູ່ໜ້ານີ້ແຫຼະເນາະ. ກ່ອນອື່ນເຮົາຈະມາ ກ່ອນທີ່ຈະໄປຮັບຟັງຫັ້ນເນາະ, ກໍຢ່າລືມກົດຕິດຕາມ ກົດໄລ ກົດແຊໃຫ້ສົມຈິດແດ່ເດີ ເພື່ອເປັນກຳລັງໃຈໃຫ້ກັບການເຮັດຄລິບຕໍ່ໄປ ຫຼືບໍ່ກະ ຫຼືເປັນກຳລັງໃຈເພື່ອບໍ່ພາດຄລິບຕໍ່ໆໄປເນາະ. ເຮົາມາເລີ່ມກັນເລີຍ. ສຳລັບເລື່ອງນີ້ເນາະ ກະເປັນເລື່ອງຂອງເຫດການທີ່ເກີດຈິງເນາະ ທີ່ວ່າຢູ່ປະເທດໄທເນາະ, ເຊິ່ງຊ່ວງ 3-4 ປີຫຼັງນີ້ແຫຼະ ຍັງບໍ່ດົນປານໃດ ມີກຸ່ມໄວລຸ້ນເນາະ ທີ່ວ່າຫາກະຈົບ ມ.6 ເນາະ, ຄືຢູ່ໄທມັນຈະມີຮອດແຕ່ ມ.6 ເນາະ, ຫາກະຈົບ ມ.6 ແລ້ວເຂົາເຈົ້າແບບວາງແຜນກັນເພື່ອຈະໄປສະຫຼອງເນາະ, ໄປສະຫຼອງແບບຈົບ ມ.6 ຫັ້ນນະ ວ່າຈົບມັດທະຍົມແລ້ວ ແບບໄປສະຫຼອງ. ເຊິ່ງແຕ່ລະຄົນກໍນັດກັນໄປຢູ່ດອຍສຸເທບເນາະ, ເຊິ່ງກໍຈະມີກຸ່ມໄວລຸ້ນປະມານ 5 ເຖິງ 6 ຄົນນີ້ແຫຼະ. ເຊິ່ງໃນການໄປເຂົາເຈົ້າກໍຈະມີລົດກະບະໜຶ່ງຄັນ ແລ້ວກໍມີລົດຈັກອີກໜຶ່ງຄັນເນາະ, ເຊິ່ງລົດຈັກຫັ້ນກໍຈະມີສອງຄົນທີ່ວ່າຊ້ອນທ້າຍກັນ ແລ້ວກໍຂຶ້ນລົດກະບະໝົດ. ແລ້ວເຂົາເຈົ້າເນາະ ເວລາທີ່ເຂົາເຈົ້າອອກໄປກະເປັນເວລາ 7 ໂມງເນາະ, 7 ໂມງຄ່ຳ 7 ໂມງຄ່ຳ ແລ້ວເຂົາເຈົ້າແບບເດີນໄປດອຍສຸເທບຫັ້ນເນາະ, ໄປຕອນແລງຫັ້ນນະ ຕອນຄ່ຳ 7 ໂມງແລ້ວ. ແລ້ວກະໄລຍະທາງໃນການໄປເນາະ ເຂົາເຈົ້າກະຂີ່ລົດໄປເລື້ອຍໆເນາະ, ໄປເລື້ອຍໆ ຈົນຂຶ້ນມາຈະຮອດດອຍສຸເທບເນາະ, ກໍຄືຮອດກາງທາງຫັ້ນນະ, ຮອດກາງທາງ ຮອດບ່ອນພັກລົດຫັ້ນນະ, ເຂົາເຈົ້າກໍພັກ ແລ້ວກໍເຂົາເຈົ້າກໍລົມກັນວ່າ ເອົ້າ ມາຈະຮອດແລ້ວ ແລ້ວກໍເດິກແລ້ວ ເຮົາຍັງບໍ່ທັນຊື້ອາຫານແນວກິນຫຍັງຕ່າງໆຫັ້ນນະ, ແບບລືມຫັ້ນນະ, ຄືແບບເຂົາເຈົ້າຂຶ້ນໄປແລ້ວເຂົາເຈົ້າລືມຊື້ຫັ້ນນະ, ກໍເລີຍວາງແຜນກັນວ່າ ໂອເຄ ໃຫ້ລົດທີ່ວ່າສອງຄົນນະ ທີ່ວ່າຂີ່ລົດຈັກຫັ້ນ ລົງໄປຊື້ ລົງໄປຊື້. ບາດນີ້ແລ້ວກໍສອງຄົນກໍໂອເຄ ຕົກລົງກັນຊື້ເນາະ, ຄົນໜຶ່ງກໍຂີ່ ຄົນໜຶ່ງກໍຊ້ອນທ້າຍ. ບາດນີ້ແລ້ວເຂົາເຈົ້າກໍຂີ່ລົງໄປທາງເກົ່າຫັ້ນແຫຼະ, ຂີ່ລົງດອຍຫັ້ນເນາະ, ມັນເປັນພູຫັ້ນນະ, ເປັນພູແບບບ່ອນເຂົາເຈົ້າແບບໄປທ່ອງທ່ຽວຢູ່ພູສັນຫັ້ນນະ. ແລ້ວຂີ່ລົງໄປມັນກໍໄກເຕີບເນາະ, ຂີ່ລົງໄປກ່ອນຈະຮອດໝູ່ບ້ານ. ບາດນີ້ກໍຂີ່ລົງໄປ ຂີ່ລົງໄປກໍຜ່ານຫຼາຍໂຄ້ງຢູ່ ແລ້ວກໍຮອດຮ້ານເນາະ, ແລ້ວກໍຊື້ຫຍັງມາໝົດລະ. ບາດນີ້ຊື້ມາໝົດແລ້ວ ບາດນີ້ຮອດຕອນກັບ ຂາກັບມັນກະເລີ່ມເດິກຂຶ້ນມາແລ້ວເນາະ, ເລີ່ມເດິກຂຶ້ນມາປະມານເວລາປະມານ 9 ໂມງນີ້ແຫຼະ, ຮອດປະມານ 8 9 ໂມງແລ້ວ, ຮອດ 9 ໂມງເດິກລະ. ທາງຂຶ້ນຫັ້ນມັນຈະເປັນປ່າເນາະ, ປ່າທັງສອງຂ້າງ ແລ້ວກະມັນເປັນແບບ ຄືກັບເປັນປ່າຕຶບຫັ້ນນະ, ໃນປ່າໂຄກຫັ້ນນະ, ແບບສອງທາງເຕັມດ້ວຍປ່າໝົດ, ມີແຕ່ທາງໜ້າທາງດຽວຫັ້ນລະ. ເຂົາເຈົ້າສອງຄົນກໍພາກັນກັບບາດນີ້ນະ, ກັບໄປຫາໝູ່ ເພື່ອໄປຫາໝູ່ ເພາະວ່າໝູ່ຍັງຖ້າຢູ່ເນາະ. ຖ້າໝູ່ບາດນີ້ ໄລຍະທາງໃນການຂຶ້ນຫັ້ນນະ ເຂົາເຈົ້າສອງຄົນກະຂີ່ໄປແບບ ຂີ່ຂຶ້ນດອຍຫັ້ນນະ, ແລ້ວກະເຫັນມີຜູ້ຍິງຄົນໜຶ່ງແບບຢູ່ໃກ້ໆເນາະ, ໄລຍະ 100 ແມັດ ໃກ້ໆ ໃກ້ຫັ້ນ ແລ້ວກະຍັງແບບເບິ່ງຍັງໄກຫັ້ນນະ. ເຂົາເຈົ້າກໍຄິດໃນໃຈ ໂອ້ຍ ມີຜູ້ສາວເນາະ, ຄິດໃນໃຈເນາະ, ຄິດໃນໃຈວ່າເຂົາເຈົ້າແບບ ຜູ້ຍິງຄົນນັ້ນແບບຖ້າລົດຈະຂຶ້ນໄປດອຍຄືກັນເນາະ, ຖ້າລົດຈະຂຶ້ນໄປດອຍຄືກັນ. ແຕ່ວ່າເຂົາເຈົ້າກໍຄິດໃນໃຈນະ ເພາະວ່າແບບເປັນໄວລຸ້ນຫັ້ນນະ, ຄິດໃນໃຈ ໂອ້ຍ ແບບເປັນຜູ້ສາວແບບຢາກຕິດລົດໄປນຳຫັ້ນບໍ່ຫັ້ນນະ. ແລ້ວກໍພັດເຮົາແບບເປັນຜູ້ຊາຍສອງຄົນເນາະ, ເຂົາເຈົ້າຂີ່ລົດໄປຫັ້ນນະ, ຖ້າຫາກຜູ້ຍິງຂຶ້ນມາຊິດີບໍ່ເນາະ, ຄິດແບບຫຼາຍແນວຫັ້ນແຫຼະ, ຄິດໄປຄິດມາກໍຄິດອີກໃຈໜຶ່ງຫັ້ນນະ, ເຂົາເຈົ້າຄິດວ່າ ເອີຍ ມີຜູ້ສາວແບບຈະຕາມຈີບຜູ້ສາວນະ, ຕາມຈີບຜູ້ສາວ ໃຫ້ຜູ້ສາວຂຶ້ນລົດໄປນຳ ແບບໄປສົ່ງຫັ້ນນະ, ຕາມຈີບຜູ້ສາວ ເພາະໃນຄວາມເປັນແບບໄວລຸ້ນຢູ່ຫັ້ນນະ. ແລ້ວກະເຂົາເຈົ້າກະຂີ່ລົດມາເນາະ, ພໍມາຮອດມໍ່ໆເນາະ ກະເບິ່ງ ເອົ້າ ເປັນຄົນທ້ອງບາດນີ້ນະ, ເປັນຄົນທ້ອງ. ເຂົາເຈົ້າສອງຄົນກະຄິດໃນໃຈແລ້ວເນາະວ່າ ເຮັດຈັ່ງໃດດີ ແບບຖ້າຮັບຄົນທ້ອງຂຶ້ນ ແບບຕົວຢ່າງແບບຖ້າເປັນນີ້ນັ້ນ ແບບຕົວຢ່າງລົ້ມລົດບໍ່ ແບບລົ້ມອີ່ຫຍັງຫັ້ນນະ ແບບມັນຈະຮັບຜິດຊອບບໍ່ໄຫວຫັ້ນນະ, ຢ້ານແບບເກີດອີ່ຫຍັງຫັ້ນນະ. ກໍເລີຍມາຮອດແລ້ວກະພໍດີຮອດຫັ້ນເນາະ, ຮອດຫັ້ນແລ້ວກະຄົນທ້ອງຫັ້ນເນາະ ລາວກະໂບກລົດ ເອີ້ນສອງຄົນຫັ້ນເນາະວ່າ ຂໍຕິດລົດໄປນຳແດ່ບໍ່ ແບບຂຶ້ນໄປດອຍຫັ້ນນະ, ເພາະວ່າລາວຫັ້ນຖ້າໝູ່ ແຕ່ວ່າໝູ່ບໍ່ຮອດຈັກເທື່ອຫັ້ນນະ, ຖ້າໝູ່ມາຮັບ ແຕ່ວ່າມັນດົນແລ້ວ ຢູ່ຜູ້ດຽວຢ້ານຫັ້ນນະ. ແຕ່ວ່າເຂົາເຈົ້າສອງຄົນເນາະ ເຂົາເຈົ້າສອງຄົນກໍແບບຄິດຫຼາຍ ແລ້ວກໍລະເວົ້ານຳລາວວ່າແບບ ເຂົາເຈົ້າສອງຄົນຮັບຂຶ້ນໄປບໍ່ໄດ້ເນາະ ເພາະວ່າລາວເປັນຄົນທ້ອງແດ່ ແລ້ວກະເຂົາເຈົ້າສອງຄົນຫັ້ນກະແບບເປັນ ແບບເປັນຜູ້ຊາຍເນາະ ແລ້ວກໍນັ່ງລົດ ແລ້ວກໍເຕັມລົດແລ້ວຫັ້ນນະ ແບບຈະຮັບຄົນທ້ອງອີກຄົນໜຶ່ງຂຶ້ນ ແລ້ວແບບມັນຈະແບບເຕັມລົດບໍ່ໄດ້ແດ່ ແລ້ວກໍອີກໜຶ່ງກໍຢ້ານແບບຂີ່ໄປແລ້ວມັນຈະເປັນແບບອຸບັດຕິເຫດຫຍັງຫັ້ນນະ ແບບເປັນແບບລົ້ມລົດຫຍັງຫັ້ນນະ ຢ້ານເກີດນີ້ນັ້ນ ຢ້ານແບບຮັບຜິດຊອບບໍ່ລອດ ກໍເລີຍແບບຕັດສິນໃຈບໍ່ໄດ້ຮັບຂຶ້ນເນາະ ກໍຄືປະຜູ້ຍິງຄົນນັ້ນເນາະ ປະຢູ່ຫັ້ນ ກໍເລີຍໄປປະຫັ້ນນະ. ມີຍຸງຫຼາຍເນາະມື້ນີ້ນີ້ ແລ້ວກໍເລີຍແບບໄປປະເນາະ ກໍຄືໄປຕໍ່ເນາະ ແລ້ວກະລາວໄປເນາະ ແຕ່ລະໂຄ້ງ ແຕ່ລະໂຄ້ງ ໝູ່ລາວທີ່ແບບຊ້ອນທ້າຍຫັ້ນນະ ຈະຈັບລາວແບບຈັບຂ້າງຫຼັງນີ້ນະ ແບບຄືແບບກອດແອວ ແລ້ວກະມືຂ້າງໜຶ່ງຈັບບ່າໄຫຼ່ໄວ້ນະ ແບບພະຍາຍາມແບບບີບແຮງຂຶ້ນ ແຮງຂຶ້ນຫັ້ນນະ ແຕ່ລະໂຄ້ງທີ່ເຂົ້າໂຄ້ງຫຼາຍໂຄ້ງ ລາວກໍບີບແຮງຂຶ້ນ. ບາດນີ້ລາວກໍສົງໄສເນາະວ່າໝູ່ເປັນອີ່ຫຍັງ ແບບຢ້ານຕົກລົດບໍ່ ຫຼືອີ່ຫຍັງຫັ້ນນະ ກໍເລີຍແບບສົງໄສໝູ່ວ່າໝູ່ເປັນອີ່ຫຍັງ ກໍເລີຍແບບຖາມໝູ່ວ່າໝູ່ເປັນອີ່ຫຍັງບໍ່ຫັ້ນນະ ຄືວ່າແບບບີບແຮງຂຶ້ນ ແຮງຂຶ້ນ ແຕ່ໝູ່ກໍແບບບໍ່ໄດ້ຕອບອີ່ຫຍັງເນາະ ໝູ່ກໍມິດຢູ່ ແຕ່ວ່າສີໜ້າ ລາວເບິ່ງແວ່ນຫາເບິ່ງໃນລົດ ລະເບິ່ງສີໜ້າແບບ ສີໜ້າໝູ່ຫັ້ນນະ ແບບເປັນຕາຢ້ານຫັ້ນນະ ແບບຄືກັບ ລອງຄິດເບິ່ງເນາະ ລອງຈິນຕະນາການເບິ່ງວ່າເຮົານັ້ນ ເວລາເຮົາມີສິ່ງອີ່ຫຍັງຢ່າງເຮົາເຫັນຫັ້ນນະ ແລ້ວເຮົາຢ້ານຫັ້ນນະ ແບບມັນເປັນຄວາມຮູ້ສຶກແບບນັ້ນແຫຼະ ແບບໜ້າລາວແບບຢ້ານຫັ້ນນະ ເປັນຕາຢ້ານ ແລ້ວກະຢ້ານຫັ້ນແຫຼະເນາະ ຢ້ານ ແລ້ວກະລາວຖາມ ລາວກໍສົງໄສເນາະ ດ້ວຍຄວາມສົງໄສ ແລ້ວກະຖາມໝູ່ ແຕ່ວ່າໝູ່ພັດບໍ່ບອກເນາະ ແລ້ວກະລາວກະຍັງຂີ່ໄປຕໍ່ເນາະ ແລ້ວກະໝູ່ກໍຍັງເຮັດຄືເກົ່າຫັ້ນແຫຼະ ລາວກະຈັກໝູ່ເປັນອີ່ຫຍັງເນາະ ກໍຄືສົງໄສຫັ້ນແຫຼະ ຈັກວ່າໝູ່ລາວເປັນອີ່ຫຍັງ ກໍຄືແບບເປັນຄົນຢ້ານ ຢ້ານລາວຕົກລົດອີ່ຫຍັງບໍ່ຫັ້ນນະ ແຕ່ວ່ານີ້ກະລາວກໍຮີບພາໝູ່ຂີ່ໄປເນາະ ແຕ່ວ່າຕອນນັ້ນນະ ໝູ່ລາວຫັ້ນແບບບໍ່ກ້າແນມຊ່ອງທາງເນາະ ຟາກຊ່ອງທາງບໍ່ກ້າແນມເລີຍ ແບບຄືກັບເຮົາຢ້ານຫັ້ນ ແລ້ວກະສັ່ນ ແລ້ວກະແບບສັ່ນ ແລ້ວເຮັດຕົວແບບຄືແບບຈະໄຫ້ຫັ້ນນະ ແບບຢ້ານ ຄວາມເປັນຕາຢ້ານຫັ້ນນະ. ລາວກໍພາໝູ່ຮີບຂີ່ລົດໄປເນາະ ຂີ່ລົດໄປ ຂີ່ລົດໄປ ແລ້ວກໍຖືວ່າໄກເຕີບເນາະ ຄືແບບທາງເຂົາຂຶ້ນຫັ້ນນະ ກໍຄືຂຶ້ນເຕີບ ແລ້ວກໍພະຍາຍາມແບບໄປໃຫ້ໄວທີ່ສຸດຫັ້ນແຫຼະ ພໍແຕ່ໄປຮອດບ່ອນໝູ່ລາວຖ້າຫັ້ນນະ ສາມສີ່ຄົນຖ້າ ທີ່ວ່າເຂົາເຈົ້າຢູ່ລົດເກັງຫັ້ນຖ້າ ຖ້າແລ້ວເຂົາເຈົ້າກໍຖາມເນາະ ຖາມວ່າລາວເປັນຫຍັງເນາະ ລາວກໍຈອດລົດລົງຖາມລາວວ່າລາວເປັນຫຍັງ ລາວແບບຮອດພຸ້ນແລ້ວລາວໄຫ້ເລີຍຫັ້ນນະ ແບບຢ້ານໄຫ້ເລີຍ ແລ້ວລາວກໍດ້ວຍຄວາມສົງໄສເນາະ ເຂົາເຈົ້າກໍຖາມ ແລ້ວກໍລາວກໍບອກເຂົາເຈົ້າວ່າ ແລະລາວກໍຖາມຜູ້ຊາຍອີກຄົນ ໝູ່ອີກຄົນໜຶ່ງເນາະ ທີ່ວ່າຂີ່ລົດ ຂັບລົດຫັ້ນນະ ຂັບລົດໄປນຳລາວຫັ້ນ ລາວກໍຖາມວ່າ ຍັງຈື່ຜູ້ຍິງທີ່ວ່າ ທີ່ເຮົາເຫັນຕອນແລກຫັ້ນ ຕອນທີ່ເຮົາວ່າຈະຮັບຫັ້ນນະ ຈະຮັບ ແຕ່ວ່າລາວເປັນຄົນທ້ອງເນາະ ເປັນຄົນທ້ອງ ແລ້ວກໍແບບບໍ່ໄດ້ຮັບຫັ້ນນະ ຍັງຈື່ຄົນນັ້ນໄດ້ບໍ່? ແລະໝູ່ລາວກໍວ່າ ໂອ້ ຈື່ຢູ່. ແລ້ວລາວກໍຖາມວ່າ ເປັນຫຍັງ ຜູ້ຍິງຄົນນັ້ນລາວເຮັດຫຍັງຫັ້ນນະ? ແລ້ວກໍລາວກໍເລົ່າເຫດການໃຫ້ຟັງເນາະ ກໍຄືລາວວ່າ ຫຼັງຈາກທີ່ວ່າເຂົາເຈົ້າສອງຄົນອອກຈາກຫັ້ນເນາະ ລາວກໍແນມເບິ່ງຜູ້ຍິງຄົນນັ້ນ ຜູ້ຍິງກໍເບິ່ງໜ້າແບບເປັນຕາຢ້ານຂຶ້ນຫັ້ນນະ ແລ້ວກໍລາວກໍຂີ່ໄປເນາະ ຂີ່ໄປລາວກໍຍັງບໍ່ໄດ້ທັນຄິດຫຍັງຕອນນັ້ນຫັ້ນນະ ຍັງຄິດວ່າລາວແບບ ຜູ້ຍິງຄົນນັ້ນລາວຢາກຂຶ້ນຊື່ໆ ແຕ່ວ່າເຮົາບໍ່ໃຫ້ຂຶ້ນ ແລ້ວລາວໃຈຮ້າຍຊື່ໆຫັ້ນນະ ແລ້ວກໍບໍ່ໄດ້ຄິດຫຍັງ ແຕ່ວ່າພໍຜ່ານໄປຮອດໂຄ້ງຕໍ່ໄປເນາະ ພັດເຫັນຜູ້ຍິງຄົນນັ້ນຄືເກົ່າ ເຫັນຄືເກົ່າ ຜູ້ຍິງຄົນນັ້ນຢືນຂ້າງທາງຄືເກົ່າເນາະ ຢືນຂ້າງທາງແບບໂບກລົດຄືເກົ່າຫັ້ນນະ ແຕ່ວ່າສິ່ງທີ່ປ່ຽນກໍຄືສີໜ້າລາວມັນຫັ້ນກໍແບບ ມັນຄຽດຫັ້ນນະ ເປັນຄົນແບບຄຽດ ຄືແບບໂມໂຫຫັ້ນນະ ໂມໂຫຈ້ອງແບບໂມໂຫຫັ້ນແຫຼະ ແບບ ແຕ່ວ່າລາວແປກ ເພາະວ່າເຫັນຢູ່ທາງຫຼັງເນາະ ແຕ່ວ່າບໍ່ໄດ້ເຫັນຂີ່ລົດອີ່ຫຍັງມາ ແຕ່ວ່າມາເຫັນຢູ່ຫັ້ນ ລາວກໍຮູ້ແລ້ວວ່າມັນບໍ່ແມ່ນຄົນເນາະ ເພາະວ່າຄົນມັນບໍ່ໄດ້ໄວປານນັ້ນຫັ້ນນະ. ແລ້ວກະບາດນີ້ຜ່ານຈຸດນັ້ນໄປ ຮອດໂຄ້ງຕໍ່ໄປ ລາວກະເຫັນຄືເກົ່າ ເຫັນຄືເກົ່າ ເປັນຜູ້ຍິງຄົນເກົ່າຄົນເດີມ ແຕ່ທີ່ປ່ຽນໄປກໍຄືສີໜ້າລາວແຕ່ລະເທື່ອຫັ້ນນະ ລາວຈະໂມໂຫຫຼາຍຂຶ້ນ ແບບຄືກັບຈ້ອງຄືກັບເຮົາໄປເຮັດອີ່ຫຍັງລາວຫັ້ນນະ ແບບລາວບໍ່ພໍໃຈຫັ້ນນະ. ບາດນີ້ລາວກໍຢ້ານເນາະ ເພາະວ່າລາວເບິ່ງແຕ່ລະເທື່ອ ຜູ້ຍິງຄົນນັ້ນກໍຈ້ອງລາວແຫຼະ ຈ້ອງສາຍຕາລາວຫັ້ນນະ ລາວກໍແບບຢ້ານເຕີບເນາະ. ບາດນີ້ລາວກໍ ສາເຫດທີ່ວ່າລາວຢ້ານເນາະ ລາວກໍຈັບໝູ່ຫັ້ນແຫຼະ ຈັບໝູ່ ຢິກໝູ່ຫັ້ນແຫຼະ ຢູ່ບ່າໝູ່ ຄືລາວເມື່ອກີ້ເນາະ ລາວກໍຢ້ານຫັ້ນ. ແລ້ວກະໂຄ້ງມັນກໍມີຫຼາຍໂຄ້ງ ແລ້ວລາວບອກວ່າມັນຈະເຫັນທຸກໂຄ້ງທີ່ມີໂຄ້ງນະ ເຫັນລາວຢູ່ທຸກໂຄ້ງເລີຍ ແບບແຕ່ລະທຸກຄັ້ງມັນກໍຈະປ່ຽນໄປ. ບາດນີ້ໝູ່ລາວກໍວ່າ ເອົ້າ ບັດລາວຂີ່ລົດມາ ລາວຂີ່ຄືບໍ່ເຫັນຫັ້ນນະ ແຕ່ວ່າລາວເຫັນເດ້ ແບບເພິ່ນທີ່ແບບບໍ່ຮູ້ວ່າລາວຄຽດແຄ້ນອີ່ຫຍັງບໍ່ຫັ້ນນະ ເຫັນແລ້ວກະ ບາດນີ້ໝູ່ໃນທີມ ແບບມານຳກັນຫັ້ນນະ ເຂົາເຈົ້າກະເລີ່ມຢ້ານບາດນີ້. ເຂົາເຈົ້າກະ ໂອ້ ຊັ້ນແບບຖ້າຢ້ານເນາະ ເຮົາກະຮີບໄປຮີບມາເນາະ ຮີບກັບໄປຮີບກັບຫັ້ນນະ. ແລ້ວກະເຂົາເຈົ້າກະພາກັນຕໍ່ເນາະ ແບບໄປ ເພາະວ່າຂຶ້ນໄປຍັງບໍ່ຮອດບ່ອນທີ່ຕັ້ງແຄມເນາະ ຕັ້ງແຄມແບບນອນແບບຊົມວິວຫຍັງຫັ້ນນະ. ເຂົາເຈົ້າກະໂອເຄ ພາກັນໄປເນາະ ແຕ່ວ່າຜູ້ຊາຍລາວກະບໍ່ກ້າ ລາວນັ່ງຫຼັງຫັ້ນ ລາວແບບເຂົ້າໄປນັ່ງໃນລົດໃຫຍ່ຫັ້ນ ແລ້ວກະໃຫ້ໝູ່ອີກຄົນໜຶ່ງອອກມານັ່ງຢູ່ນອກເນາະ. ໄປແລ້ວບາດນີ້ເຂົາເຈົ້າກະພາກັນຂຶ້ນໄປຕໍ່ຫັ້ນແຫຼະ ຂຶ້ນໄປແລ້ວກະຮອດບ່ອນກາງເຕັນ ກາງ ແລ້ວກະເຂົາເຈົ້າກະຮີບກາງຮີບອັນນັ້ນແຫຼະ ເພາະວ່າກັບ ເພາະວ່າຢ້ານ ບໍ່ຮູ້ວ່າມັນຈະເກີດອີ່ຫຍັງຂຶ້ນຫັ້ນນະ. ແຕ່ວ່າໃນຄືນນັ້ນລາວກະ ຄົນເກົ່ານີ້ລາວກະເຫັນເນາະ ເຫັນເປັນຜູ້ຍິງຫັ້ນ ລາວຢູ່ໃກ້ໆຫັ້ນແຫຼະ ແຕ່ວ່າລາວກະແບບຢ້ານຫັ້ນນະ ຢ້ານ ແລ້ວລາວກະຢູ່ ແລ້ວກະບໍ່ກ້າບອກຫັ້ນນະ ແບບນັ້ນນະ ຈົນຮອດມື້ຕໍ່ມາ ຮອດມື້ຕໍ່ມາລາວກະ ເຂົາເຈົ້າກະພາກັນຮີບກາງເຕັນ ຮີບຫຍັງຫັ້ນແຫຼະ ເພື່ອຮີບໄດ້ແລ້ວໄວ ແລ້ວກະກັບໄວຫັ້ນນະ. ແລ້ວກະຮອດມື້ຕໍ່ມາຫັ້ນ ມື້ຕອນເຊົ້າຫັ້ນແຫຼະ ຊົມວິວແລ້ວ ແລ້ວເຂົາເຈົ້າກະຮີບພາກັນກັບ ເກັບເຄື່ອງແມ່ນຫັ້ນແຫຼະ ກັບໄປ ເພາະວ່າແບບຄວາມເປັນຕາຢ້ານຫັ້ນນະ ຄວາມຢ້ານຫັ້ນ ຢ້ານຢູ່ດົນໄປແລ້ວເຂົາເຈົ້າຈະເຮັດຫຍັງບໍ່ຫັ້ນນະ. ເຂົາເຈົ້າກະກັບ ແລ້ວກະເຂົາເຈົ້າກະ ຜູ້ນັ້ນກະໄປແບບເຂົ້າໄປຫົດນ້ຳມົນຢູ່ວັດເລີຍເນາະ ເພາະວ່າບໍ່ຮູ້ວ່າຜູ້ຍິງຄົນນັ້ນລາວຕາມມາອີກບໍ່ຫັ້ນນະ ເພາະວ່າຕາມໄປວ່ານັ້ນໜ້າຈະເປັນເພາະລາວບໍ່ໄດ້ຮັບຂຶ້ນຕອນແລກເນາະ ເຂົາເຈົ້າຢາກຂຶ້ນແຕ່ວ່າບໍ່ໄດ້ຮັບຫັ້ນນະ. ແລ້ວກະສຳລັບເລື່ອງນີ້ກໍຈະມີປະມານນີ້ເນາະ. ສຳລັບໃຜທີ່ວ່າເຄີຍຟັງເລື່ອງຜີບົນດອຍສຸເທບເນາະ ວ່າເປັນເລື່ອງໃດຫັ້ນ ກໍຢ່າລືມມາຄອມເມັນ ຫຼືວ່າມາເລົ່າໃຫ້ສົມຈິດຟັງໄດ້ເດີເນາະ ເພື່ອສົມຈິດຈະຮູ້ວ່າເປັນເລື່ອງໃດແນວນີ້ຫັ້ນນະ ສຳລັບຄົນອື່ນ. ແລ້ວກະຖ້າສຳລັບເລື່ອງນີ້ກໍມີພຽງສ່ຳນີ້ເນາະ ກ່ອນຈາກກັນເນາະ. ສຳລັບໃຜທີ່ວ່າມີເລື່ອງຜີ ຫຼືວ່າເລື່ອງອີ່ຫຍັງຢາກເລົ່າແຊໝູ່ເພື່ອນໃຫ້ຟັງເນາະ ກໍສາມາດມາແຊໃຫ້ສົມຈິດໄດ້ເນາະ ແລ້ວກະສົມຈິດຈະເລົ່າແຊຕໍ່ໃຫ້ກັບທຸກໆຄົນຟັງເນາະ ຜ່ານຄລິບ ຫຼືບໍ່ ແລ້ວກະຖ້າຢາກມາເລົ່າກັບສົມຈິດກໍສາມາດມາເລົ່າໄດ້ເນາະ. ແລ້ວກ່ອນຈາກກັນຢ່າລືມກົດຕິດຕາມ ກົດໄລ ກົດໃຈ ກົດແຊໃຫ້ກັບສົມຈິດເດີ ເພື່ອບໍ່ພາດຄລິບຕໍ່ໄປ ແລ້ວກະເປັນກຳລັງໃຈໜຶ່ງໃຫ້ກັບສົມຈິດໃນການເລົ່າຄລິບຕໍ່ໄປເນາະ. ແລະຕໍ່ໄປເຮົາກະຕິດຕາມເບິ່ງເນາະວ່າສົມຈິດຈະເລົ່າເລື່ອງໃດເລື່ອງຕໍ່ໄປເນາະ ໃນ EP ທີ 3 ເນາະ. ສຳລັບ EP ນີ້ກະຂໍລາໄປສ່ຳນີ້ເນາະ. ໂອເຄ ບາຍບາຍ.